ເມືອງໄຊທານີ ອາຍັດສິນຄ້າ ພ້ອມທັງສຶກສາອົບຮົມຜູ້ວາງເຄື່ອງຂາຍຊະຊາຍ ເຮັດໃຫ້ການສັນຈອນຕິດຂັດ. ຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງໄຊທານີລາຍງານວ່າ ວັນທີ 29 ເມສາ 2025 ຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍເມືອງໄຊທານີ ນະຄອນຫຼວງວຽງຈັນ ນຳໂດຍທ່ານຮອງເຈົ້າເມືອງໄຊທານີ ຜູ້ຊີ້ນຳວຽກງານຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຂັ້ນເມືອງ ລົງແກ້ໄຂຈັດສັນຊາວຄ້າຂາຍທີ່ວາງເຄື່ອງຂາຍຊະຊາຍຢູ່ເສັ້ນທາງໄກສອນ ພົມວິຫານ ແຕ່ບ້ານສະພັງເມິກຫາບ້ານດອນນູນ ເຊິ່ງເປັນບັນຫາຄຸມເຄືອແກ່ຍາວມາຫຼາຍປີ ກໍ່ໃຫ້ເກີດບັນຫາການສັນຈອນແອອັດ, ລົດຕິດໃນຊົ່ວໂມງເລັ່ງດ່ວນທັງຕອນເຊົ້າ ແລະ ຕອນແລງ. ຜ່ານມາ, ທາງຄະນະກຳມະການດັ່ງກ່າວໄດ້ລົງເຮັດບົດບັນທຶກກ່າວເຕືອນຫຼາຍຄັ້ງແລ້ວ, ແຕ່ຍັງບໍ່ປະຕິບັດ. ດັ່ງນັ້ນ, ຄະນະກຳມະການຂັ້ນເມືອງສົມທົບກັບບ້ານ ກັບເຈົ້າໜ້າທີ່ ປກສ ເມືອງ ຈຶ່ງລົງອາຍັດສິນຄ້າທີ່ມາວາງຂາຍ. ໃນນີ້ມີຊີ້ນ, ປາ, ຜັກ ແລະ ໝາກໄມ້ຈຳນວນໜຶ່ງ. ເຊີນເຈົ້າຂອງສິນຄ້າເຂົ້າມາສຶກສາອົບຮົມ ພ້ອມທັງປັບໃໝຕາມລະບຽບການ.